ໂດຍການນຳພາຜູ້ຕາງໜ້າປະຊາຊົນລາວບັນດາເຜົ່າ ຮ່ວມໃຈສາມັກຄີ ຕໍ່ສູ້ເພື່ອສິດທຸກ. ທີ່ນີ້ສະຖານີອອນລາຍຂອງພວກເຮົາ ປະຊາຊົນລາວບັນດາເຜົ່າ ໂດຍແມ່ນຂ້າພະເຈົ້າ ສົມພອນ ສາຍເສໂດນ ເປັນຜູ້ດຳເນີນລາຍການ. ກ່ອນອື່ນກໍຂໍເຄົາລົບທ່ານຜູ້ອາວຸໂສ, ທ່ານຜູ້ຊົງຄຸນນະວຸດທິ, ນັບຖື ແລະ ຮັກແພງມາຍັງພໍ່ແມ່ພີ່ນ້ອງເພື່ອນມິດ, ທ່ານສຸພາບສະຕີ ແລະ ທ່ານສຸພາບບຸລຸດທຸກໆທ່ານ ທີ່ຕິດຕາມລາຍການເຣດິໂອອອນລາຍຂອງພວກເຮົາ ທັງໃນ ແລະ ນອກປະເທດທົ່ວໂລກ. ມື້ນີ້ແມ່ນວັນພະຫັດ ວັນທີ 16 ເມສາ ຄຣິສຕະສັກກະລາດ ຫຼືວ່າ ຄ.ສ. 2026 ຕົງກັບວັນສິນໃຫຍ່ແຮມ 14 ຄ່ຳ ຊຶ່ງເປັນເດືອນຢຸດ ບໍ່ມີ 15 ຄ່ຳ ພໍ່ແມ່ພີ່ນ້ອງ, ເປັນເດືອນ 5 ລາວ ແລະ ກໍເປັນວັນຂຶ້ນປີໃໝ່ພໍດີພໍດີ ພໍ່ແມ່ພີ່ນ້ອງ, ປີມະເມຍ ຫຼືວ່າປີມ້າ ພຸດທະສັກກະລາດ 2569. ກ່ອນອື່ນໝົດ ໃນເຣດິໂອນີ້ ໃນປີໃໝ່ປີນີ້ ຂ້າພະເຈົ້າຂໍຮ້ອງມາທາງພັກລັດ ສປປ ລາວ ດ້ວຍບົດກອນນີ້ວ່າ ປີໃໝ່ປີນີ້ ຂໍໃຫ້ເປັນປີໃໝ່ແທ້ໆ ແດ່ຊົນຊາດຊາວລາວເຮົານີ້. ປີ 2026 ຂໍໃຫ້ເປັນສົກປີປ່ຽນແປງຈິງແທ້. ລາວທັງໃນ ຂໍໃຫ້ແລຫາຊາດຕົນເອງທຸກໆບ່ອນ, ຢ່າຕັດຮອນພວກໝູ່ນັ້ນ, ຢ່າຕັດຮອນພວກໝູ່ນີ້, ຫຼົບລີ້ຫຼີກກັນຢ່າເລີຍ. ຊາດລາວເຮົາກໍຄືຊາດຊຸມໜຶ່ງໃນໂລກາ, ເປັນໃດຄືຊິມາກຽດກັນເອົາຮ້າຍ? ລາວຝ່າຍຊ້າຍ, ລາວຝ່າຍຂວາ, ເປັນລາວເໜືອ, ລາວໃຕ້, ໃສກໍລາວຄືເກົ່າ. ຢ່າກຽດກັນເຖີດເຈົ້າ, ລາວຜູ້ໃດນັ່ງເມືອງເຈົ້າເອີຍ. ພວກເຮົາມີອຸດົມການຕ່າງເຈົ້າ, ແຕ່ເຮົາກໍແມ່ນຄົນລາວ. ຂາວຫຼືດຳ, ຄິດຕ່າງກັນ, ຝັນຕ່າງກັນ, ກໍແມ່ນເປັນໄປໄດ້. ລູກພໍ່ດຽວແມ່ດຽວ ກໍຍັງເປັນໄປໄດ້, ຜູ້ໜຶ່ງຄິດຄືແມ່, ຜູ້ໜຶ່ງຄິດຄືພໍ່. ລາວໃນຊາດກໍຕ້ອງມີຜູ້ຄິດພໍ້ທາງສ້າງຊາດຈະເລີນ. ຢ່າປະເມີນຄົນໃນຊາດຂອງຕົນຕ່ຳເກີນໄປ. ເອົາໃຈມາໂຮມກັນຊັກຖາມຫາຄວາມຮູ້ ເພື່ອອຸ້ມຊູເອົາຊາດລາວເຮົາໃຫ້ສູງສົ່ງ. ຢ່າຫຼົງຄຳຍົກຍ້ອງຂອງຊາດອື່ນເຂົາ ພີ່ນ້ອງເອີຍ. ຂໍໃຫ້ພໍ່ແມ່ພີ່ນ້ອງຈົ່ງໂຊກດີທຸກໆຄົນໃນປີໃໝ່ປີນີ້. ບໍ່ເວົ້າຫຼາຍຢ່າຫ່າງ ພໍ່ແມ່ພີ່ນ້ອງ. ຂ້າພະເຈົ້າ ສົມພອນ ສາຍສີດອນ ພ້ອມທ່ານອາຈານ ສຸນຶກ ຟອງສຸວັນ ແລະ ຜູ້ຕາງໜ້າຂອງພວກເຮົາ ແລະ ທີມງານຂອງພວກເຮົາ ລຸງຈັນ ລຸງເພີ່ມ ກໍພ້ອມໜ້າພ້ອມຕາ, ມີແຕ່ລຸງກົງໃຈຕິດທຸລະມາບໍ່ໄດ້. ແລະ ພ້ອມດຽວກັນນີ້ ເພິ່ນຖາມມາຈັ່ງຊີ້ ທ່ານອາຈານ, ຫຼາຍຄົນຖາມມາວ່າ ນະໂຍບາຍສ້າງຄວາມສາມັກຄີປອງດອງຊາດຂອງພວກທ່ານນັ້ນ ເຮັດຮອດໃສແລ້ວ? ພໍຈະເວົ້າໃຫ້ຟັງໄດ້ບໍ່ ວ່າຊັ້ນ ທ່ານອາຈານ. ຂອບໃຈທີ່ບັນດາທ່ານສົນໃຈກ່ຽວກັບນະໂຍບາຍສ້າງຄວາມສາມັກຄີປອງດອງຊາດຂອງພວກເຮົາ ປະຊາຊົນລາວບັນດາເຜົ່າ ທີ່ໄດ້ເລີ່ມມາແຕ່ວັນທີ 1 ເດືອນ 3 ປີ 1984 ນັ້ນ ໄດ້ມີບາດກ້າວໄປສູ່ເປົ້າໝາຍຢ່າງໜັກແໜ້ນ. ເພາະນະໂຍບາຍແກ້ໄຂບັນຫາລາວຢ່າງສັນຕິວິທີ ເປັນນະໂຍບາຍທີ່ອ່ອນໂຍນ, ນິ້ມນວນ, ແຕ່ມີຄວາມເດັດຂາດໃນຜົນງານ. ເປັນນະໂຍບາຍທີ່ເກີດມາຈາກປະຊາຊົນ, ຈັດຕັ້ງຂຶ້ນໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ເຈົ້າ. ພວກເຮົາບໍ່ມີນະໂຍບາຍຕ້ານພັກ, ທຳລາຍລັດ, ຕ້ານຊາດ, ຕ້ານປະຊາຊົນ ຫຼື ບຸກຄົນໃດບຸກຄົນໜຶ່ງໃນຄະນະພັກລັດຖະບານ. ເພາະສັດຕູຂອງພວກເຮົາແມ່ນຄວາມທຸກຍາກອຶດຫິວຂອງປະຊາຊົນ, ລູກຫຼານໃນໄວຮຽນບໍ່ໄດ້ເຂົ້າໂຮງຮຽນຢ່າງທົ່ວເຖິງ ແລະ ບໍ່ໄດ້ຮັບການປິ່ນປົວໃນຍາມເຈັບເປັນ. ເມື່ອຈົບການຮຽນແລ້ວກໍບໍ່ມີວຽກເຮັດງານທຳ, ບໍ່ມີໂອກາດໄດ້ພັດທະນາຄຸນນະພາບຊີວິດຂອງຕົນໃຫ້ດີຂຶ້ນ. ບໍ່ວ່າຍາມໃດ ພວກເຮົາກໍຮຽກຮ້ອງໃຫ້ພາກລັດອອກມາໂອ້ລົມກັບພວກເຮົາ ເພື່ອສ້າງຄວາມສາມັກຄີປອງດອງຊາດ, ເຮັດໃຫ້ການປະສານງານຮ່ວມລະຫວ່າງລາວສອງຝ່າຍເກີດມີຂຶ້ນຢ່າງເປັນຮູບປະທຳ, ເພື່ອພ້ອມກັນສ້າງເມືອງລາວຄືນໃໝ່ ໃຫ້ມີຄວາມຈະເລີນສີວິໄລທຽມທັນກັບຊາດອື່ນເຂົາ. ໃຫ້ຊາດລາວ, ຄົນລາວໄດ້ພົບກັບອິດສະຫຼະພາບອັນແທ້ຈິງ ແລະ ສັນຕິສຸກອັນຍາວນານຕະຫຼອດໄປ. ເຖິງຢ່າງໃດກໍຕາມ, ການບໍລິຫານປະເທດຂອງພັກລັດຜ່ານໄລຍະ 50 ປີມານີ້ ກໍມີການພັດທະນາໄປສູ່ຄວາມຈະເລີນສີວິໄລບໍ່ໜ້ອຍເໝືອນກັນ. ເຈົ້າ. ຈາກບ່ອນບໍລິຫານປະເທດໂດຍໃຊ້ມະຕິພັກ ປ່ຽນມາເປັນຈິນຕະນາການໃໝ່ ແລະ ສຸດທ້າຍໂດດເດັ່ນທີ່ສຸດ ກໍໃຊ້ລັດຖະທຳມະນູນ ແລະ ກົດໝາຍບໍລິຫານປະເທດ. ເຈົ້າ. ລະບອບການປົກຄອງໄດ້ແບ່ງອອກເປັນສອງພາກສ່ວນຢ່າງຈະແຈ້ງ ຄື ຂັ້ນສູນກາງ ແລະ ທ້ອງຖິ່ນ. ຂັ້ນສູນກາງປະກອບດ້ວຍອຳນາດນິຕິບັນຍັດ, ອຳນາດບໍລິຫານ ແລະ ອຳນາດຕຸລາການ. ສ່ວນຂັ້ນທ້ອງຖິ່ນນັ້ນ ກໍມີສະພາປະຊາຊົນຂັ້ນແຂວງ, ຂັ້ນເມືອງ, ຕາແສງ ແລະ ໝູ່ບ້ານ, ອັນເຮັດໃຫ້ການບໍລິຫານປະເທດເປັນໄປຕາມລັດຖະທຳມະນູນ ແລະ ກົດໝາຍທີ່ໄດ້ກຳນົດໄວ້ຢ່າງມີປະສິດທິຜົນ. ພວກເຮົາ ປະຊາຊົນລາວບັນດາເຜົ່າ ຂໍເຂົ້າມາຊ່ວຍພັກລັດລົງເຜີຍແຜ່ກົດໝາຍຕ່າງໆເຫຼົ່ານີ້ ໃຫ້ປະຊາຊົນລາວບັນດາເຜົ່າໄດ້ຮັບຮູ້ ແລະ ເຂົ້າໃຈເຖິງສິດທິພື້ນຖານ ແລະ ພັນທະຂອງປະຊາຊົນລາວບັນດາເຜົ່າທີ່ມີຕໍ່ປະເທດຊາດໃຫ້ທົ່ວເຖິງ. ເພາະພວກເຮົາມີບຸກຄະລາກອນທີ່ມີຄຸນນະພາບ, ມີທຶນຮອນ, ມີພາຫະນະພຽງພໍ ສາມາດປະຕິບັດງານນີ້ໃຫ້ສຳເລັດລົງຕາມຄວາມຮຽກຮ້ອງຕ້ອງການຂອງພະຍາບໍລິຫານ ທອງລຸນ ສີສຸລິດ ປະທານປະເທດໄດ້ຢ່າງສະຫງ່າງາມ. ຂໍຂອບໃຈ. ເຈົ້າ. ແລ້ວຕໍ່ໄປ ລຸງຈັນເດ ມີຫຍັງຝາກມາ? ສຳລັບຂ້າພະເຈົ້າ ໃນວັນທີ 28 ເດືອນມີນາ 2026 ໄດ້ເຫັນທ່ານ ທອງລຸນ ພ້ອມດ້ວຍຄະນະ ໄດ້ລົງພົບປະກັບປະຊາຊົນບ້ານໂພນສົມບູນ ເມືອງສີໂຄດຕະບອງ ເພື່ອແກ້ໄຂບັນຫາໄພພິບັດຈາກພາຍຸໝາກເຫັບຕົກ. ຂ້າພະເຈົ້າເຫັນວ່າ ຖ້າເພິ່ນປະຕິບັດນະໂຍບາຍອັນນີ້ ເຫັນວ່າຖືກຕ້ອງຕາມລັດຖະທຳມະນູນ ແລະ ກົດໝາຍຂອງ ສປປ ລາວ. ຖ້າປະຕິບັດຢ່າງນີ້ ບ້ານເມືອງເຮົາຄົງຈະດີຂຶ້ນໄປເລື້ອຍໆ. ຂໍຂອບໃຈ. ເຈົ້າ. ເອົາມາ ລຸງເພີ່ມເດ ມີຫຍັງວ່າມາເລີຍເດີ. ນີ້ລຸງກໍຈະມາເວົ້າເຖິງການລົງພື້ນຖານຂອງພະຍາທັງຫຼາຍ. ເຈົ້າ. ກໍເປັນການດີ, ນັບແຕ່ພະຍາປົກຄອງເມືອງມາ 50 ກວ່າປີ ກໍບໍ່ເຫັນພະຍາລົງພື້ນຖານຫາປະຊາຊົນຈັກເທື່ອ. ເຈົ້າ. ແຕ່ປີນີ້ລຸງຄິດວ່າມັນເປັນຍຸດທະສາດອັນດີງາມທີ່ສຸດ ທີ່ເຮັດໃຫ້ປະຊາຊົນເຂົ້າໃຈກັບພັກລັດ. ລຸງກໍດີໃຈນຳ. ເຈົ້າ. ແຕ່ຍັງມີກຸ່ມຄົນບໍ່ດີອີກກຸ່ມໜຶ່ງທີ່ໃຊ້ອຳນາດພັກ ແລະ ລັດ ນຳເອົາສົງຄາມເຢັນເຂົ້າມາໃນປະເທດ, ມາຂົ່ມຂູ່ປະຊາຊົນ ແລະ ມາຂົນເອົາຊັບສົມບັດຂອງປະຊາຊົນຜູ້ທີ່ເປັນເຈົ້າຂອງປະເທດ ແລະ ອີກກຸ່ມໜຶ່ງກໍມາຕັ້ງຖິ່ນຖານຢູ່ໃນປະເທດ ໂດຍໃຊ້ຄຳເວົ້າມາເຊົ່າຢູ່ໂດຍຖືກຕ້ອງຕາມກົດໝາຍ, ມີໃບອະນຸຍາດເປັນທາງການ. ລຸງຄິດວ່າໃບອະນຸຍາດເຫຼົ່ານີ້ແມ່ນອອກມາຈາກກຸ່ມຄົນບໍ່ດີທີ່ໃຊ້ອຳນາດພັກລັດມາໃຊ້. ສະນັ້ນ ຖ້າຢາກໃຫ້ປະເທດເຮົາຈະເລີນ, ລຸງຂໍໃຫ້ທ່ານພະຍາລົງກຳຈັດສິ່ງເຫຼົ່ານີ້ໃຫ້ສິ້ນຊາກໄປໃຫ້ໄດ້. ລຸງຂໍຂອບໃຈ. ເຈົ້າ ຂໍຂອບໃຈລຸງຈັນ ລຸງເພີ່ມ. ແລ້ວທ່ານອາຈານມີຫຍັງຢາກຝາກເຖິງລັດຖະບານ ແລ້ວກໍເຖິງເພື່ອນຮ່ວມຊາດ ທ່ານອາຈານ? ຂໍເຊີນທ່ານອາຈານ. ຂ້າພະເຈົ້າຂໍຝາກເຖິງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຕາງໜ້າລັດຖະບານ ຈົ່ງໄດ້ພິຈາລະນາຕາມທາງຄວນ ໃນເມື່ອສະພາບການຂອງໂລກ ແລະ ພາກພື້ນໄດ້ເພີ່ມທະວີຄວາມວຸ່ນວາຍສັບສົນ, ພວກເຮົາຈຶ່ງຂໍໃຫ້ບັນດາທ່ານໄດ້ພິຈາລະນາໃຫ້ມີການປະສານງານຮ່ວມລະຫວ່າງລາວສອງຝ່າຍເກີດຂຶ້ນໂດຍໄວ ເພື່ອພ້ອມກັນແກ້ໄຂບັນຫາຊາດທີ່ມີຢູ່ໃນປັດຈຸບັນນີ້ໄດ້ລຸລ່ວງໄປດ້ວຍດີ ກ່ອນທີ່ຈະໝົດໂອກາດ. ພ້ອມດຽວກັນນີ້ ກໍຂໍຝາກເຖິງປະຊາຊົນລາວທັງໃນ ແລະ ນອກປະເທດ ຈົ່ງໄດ້ຊຸກຍູ້ພັກລັດ ມອບຄືນສິດທິເສລີພາບຂອງປະຊາຊົນໃຫ້ພວກເຂົາ ຕາມທີ່ລະບຸໄວ້ໃນລັດຖະທຳມະນູນ ແລະ ກົດໝາຍທຸກປະການດ້ວຍ. ຂໍຂອບໃຈ. ເຈົ້າ ຂອບໃຈທ່ານອາຈານ ຂໍຂອບໃຈລຸງຈັນ ລຸງເພີ່ມ ພ້ອມດຽວກັນເນາະ. ທີ່ສຸດລົງໄປແລ້ວນັ້ນ ແມ່ນຂ້າພະເຈົ້າ ສົມພອນ ສາຍເສໂດນ ມາຖາມທ່ານອາຈານ ສົມນຶກ ຟອງສຸວັນ ຜູ້ຕາງໜ້າປະຊາຊົນລາວບັນດາເຜົ່າ ແລະ ທີມງານຂອງເຮົາ ລຸງຈັນ ລຸງເພີ່ມ ກໍສິ້ນສຸດລົງພຽງເທົ່ານີ້ ພໍ່ແມ່ພີ່ນ້ອງ. ກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີແຕ່ຄວາມຈະເລີນ ມີຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນ ມັ່ງຄັ່ງສົມບູນ ແລະ ໂຊກດີປີໃໝ່ທຸກໆຄົນ. ສະບາຍດີ.